ຫຼາຍຄົນອາດຈະຮູ້ຈັກທ່ານ ທໍ່ຕູ້ຢາໄຊຈູ ໃນນາມນັກຮົບຜູ້ອາດຫານ, ແຕ່ໃນ EP 3 ນີ້ ພວກເຮົາຈະມາເຮັດຄວາມຮູ້ຈັກກັບເພິ່ນໃນນາມນັກວິໄສທັດຜູ້ຫວ່ານແກ່ນປັນຍາ. ເປັນຫຍັງເພິ່ນຈຶ່ງຍອມທຸ່ມເທທຸກຢ່າງ ເພື່ອໃຫ້ລູກຫຼານຊົນເຜົ່າໄດ້ຮຽນໜັງສື ແລະ ໂຮງຮຽນ ມສ ຕູ້ຢາ ທີ່ເມືອງໜອງແຮດ ບົ່ງບອກຫຍັງແກ່ພວກເຮົາກ່ຽວກັບອະນາຄົດຂອງຊາດໃນອີກ 1000 ປີຂ້າງໜ້າ? ໄປຕິດຕາມນຳກັນເລີຍ. ວິໄສທັດພັນປີ, ການສ້າງຄົນແບບທ່ານ ທໍ່ຕູ້ຢາ ກັບກົນອຸບາຍສ້າງທາຍາດຂອງຂົງເບັງ. ຖອດລະຫັດສາມກົກ EP 3 ເປັນຫຍັງທ່ານ ທໍ່ຕູ້ຢາ ຈຶ່ງເນັ້ນເລື່ອງການສຶກສາ ແລະ ການສ້າງພະນັກງານລຸ້ນສືບທອດ? ການສ້າງທາຍາດທາງອຸດົມການ. ສາມກົກ. ຂົງເບັງພະຍາຍາມຖ່າຍທອດຄວາມຮູ້ທັງໝົດໃຫ້ກຽງອຸຍ ເພື່ອສືບທອດເຈດຕະນາລົມໃນການປາບວຸຍກົກ, ແຕ່ຄວາມລົ້ມເຫຼວຂອງຈົກກົກຈົບລົງຍ້ອນຂາດການວາງຮາກຖານທີ່ກວ້າງຂວາງ. ບົດຮຽນທ່ານ ທໍ່ຕູ້ຢາ, ເພິ່ນບໍ່ໄດ້ສ້າງພາຍໃຕ້ລະບົບຕົວແທນ, ແຕ່ສ້າງລະບົບພະນັກງານ. ເພິ່ນເນັ້ນໜັກໃຫ້ພີ່ນ້ອງຊົນເຜົ່າມົ້ງ ແລະ ບັນດາເຜົ່າຮຽນໜັງສື, ຮຽນຮູ້ການເມືອງ ເພື່ອໃຫ້ກາຍເປັນເຈົ້າຂອງປະເທດຊາດທີ່ແທ້ຈິງ. ຈາກສະໜາມຮົບສູ່ສະໜາມປັນຍາ, ການສ້າງພະນັກງານແບບຍືນຍົງ. ທ່ານ ທໍ່ຕູ້ຢາ ບໍ່ໄດ້ເບິ່ງພຽງແຕ່ການຈັບປືນເພື່ອປົດປ່ອຍຊາດໃນມື້ນີ້, ແຕ່ເພິ່ນເບິ່ງກວ້າງໄປເຖິງວ່າ ເມື່ອຊາດມີເອກະລາດແລ້ວ, ໃຜຈະເປັນຜູ້ບໍລິຫານປະເທດ? ນີ້ຄືທີ່ມາຂອງການສ້າງລະບົບພະນັກງານທີ່ແທ້ຈິງ. ການສ້າງຄົນເພື່ອເປັນເຈົ້າຂອງຊາດ. ເພິ່ນເນັ້ນໜັກໃຫ້ພີ່ນ້ອງຊົນເຜົ່າມົ້ງ ແລະ ທຸກຊົນເຜົ່າຕ້ອງໄດ້ຮຽນໜັງສື ແລະ ຮຽນຮູ້ການເມືອງ. ຍ້ອນວ່າຖ້າຮຽນໜັງສືແຕ່ບໍ່ຮູ້ການເມືອງ ກໍຈະບໍ່ຮູ້ຈັກຮັກຊາດ, ແຕ່ຖ້າຮູ້ການເມືອງແລ້ວບໍ່ຮູ້ໜັງສື ກໍຈະພັດທະນາຊາດໃຫ້ທັນສະໄໝໄດ້ຍາກ. ການລຶບລ້າງຄວາມກີດກັນ. ໃນອະດີດ, ສັດຕູພະຍາຍາມປິດບັງບໍ່ໃຫ້ຊົນເຜົ່າໄດ້ຮັບການສຶກສາ ເພື່ອໃຫ້ງ່າຍຕໍ່ການປົກຄອງ. ທ່ານ ທໍ່ຕູ້ຢາ ຈຶ່ງໃຊ້ການສຶກສາເປັນອາວຸດໃນການສ້າງຄວາມສະເໝີພາບ. ການທຳລາຍກຳແພງຊົນເຜົ່າດ້ວຍອຸດົມການຊາດ. ທ່ານ ທໍ່ຕູ້ຢາ ຖືວ່າພະນັກງານແມ່ນກົນຈັກຫຼັກຂອງການປະຕິວັດ. ເພິ່ນຈຶ່ງສອນສະເໝີວ່າ ຖ້າພະນັກງານຊົນເຜົ່າມົ້ງ ຫຼື ເຜົ່າອື່ນໆ ຍັງຄິດແຕ່ເລື່ອງເຜົ່າຕົນເອງ, ປະເທດຊາດກໍຈະບໍ່ມີວັນເປັນປຶກແຜ່ນໄດ້. ການເຊື່ອມໂຍງເປັນໜຶ່ງດຽວ. ພະນັກງານຕ້ອງສາມາດປັບຕົວ ແລະ ເຮັດວຽກຮ່ວມກັບທຸກພາກສ່ວນໃນທົ່ວປະເທດໄດ້ຢ່າງກົມກຽວ. ພາສາ ແລະ ວັດທະນະທຳ. ເພິ່ນຊຸກຍູ້ໃຫ້ພະນັກງານຮຽນຮູ້ພາສາລາວ ແລະ ວັດທະນະທຳຂອງກັນແລະກັນ ເພື່ອສ້າງຄວາມເຂົ້າໃຈ ແລະ ຄວາມເຊື່ອໝັ້ນລະຫວ່າງເຜົ່າ. ພະນັກງານຊົນເຜົ່າຕ້ອງຮູ້ຈິງ ແລະ ເຮັດໄດ້ຈິງ. ເພິ່ນມັກສອນສະເໝີວ່າ ຖ້າຢາກໃຫ້ຊົນເຜົ່າມີກຽດສັກສີ, ພະນັກງານຈະອາໄສພຽງແຕ່ໂຄຕາ ຫຼື ຊື່ສຽງບໍ່ໄດ້. ຄວາມຮູ້ ແລະ ຄວາມສາມາດ. ພະນັກງານຊົນເຜົ່າຕ້ອງມີຄວາມຮູ້ຄວາມສາມາດໃນລະດັບສາກົນ. ເພິ່ນຊຸກຍູ້ໃຫ້ລູກຫຼານອອກໄປຮຽນຢູ່ຕ່າງປະເທດ ເພື່ອໃຫ້ກັບມາເຮັດວຽກຮ່ວມກັບທຸກພາກສ່ວນໄດ້ຢ່າງສະຫງ່າງາມ. ການເຮັດວຽກແບບປະສານສົມທົບ. ເພິ່ນເນັ້ນວ່າ ພະນັກງານຊົນເຜົ່າຕ້ອງບໍ່ແຍກຕົວຢູ່ໂດດດ່ຽວ, ແຕ່ຕ້ອງສາມາດນຳພາ ແລະ ເຮັດວຽກຮ່ວມກັບທຸກເຜົ່າໃນທົ່ວປະເທດໄດ້. ນີ້ຄືການສ້າງລະບົບພະນັກງານທີ່ເຂັ້ມແຂງຂອງລາວເຮົາ. ລະບົບພະນັກງານຄືຮາກຖານຂອງຄວາມສະເໝີພາບ. ການທີ່ເພິ່ນເນັ້ນໃຫ້ພະນັກງານຊົນເຜົ່າມີຄວາມຮູ້ ແລະ ຄວາມສາມາດໃນລະດັບສູງນັ້ນ, ກໍເພື່ອໃຫ້ເຂົາເຈົ້າສາມາດນຳພາໄດ້ຢ່າງສະຫງ່າງາມ. ບໍ່ແມ່ນແຕ່ຕົວແທນ, ພະນັກງານຊົນເຜົ່າຕ້ອງບໍ່ໄດ້ເຮັດວຽກພຽງແຕ່ເປັນສັນຍະລັກວ່າເຮົາມີຫຼາຍເຜົ່າ, ແຕ່ຕ້ອງເຮັດວຽກດ້ວຍຄວາມສາມາດທີ່ແທ້ຈິງ ເພື່ອໃຫ້ເປັນທີ່ຍອມຮັບຂອງໝົດທຸກຄົນ. ຄວາມສະເໝີພາບຜ່ານຜົນງານ. ເມື່ອພະນັກງານຊົນເຜົ່າສາມາດບໍລິຫານງານ ແລະ ນຳພາການງານລະດັບຊາດໄດ້, ກຽດສັກສີຂອງຊົນເຜົ່ານັ້ນກໍຈະຖືກຍົກສູງຂຶ້ນໂດຍອັດຕະໂນມັດ. ວິໄສທັດບໍ່ໂດດດ່ຽວໃນຍຸກປັດຈຸບັນ. ໃນພອດແຄສ EP 3 ທ່ານສາມາດເຊື່ອມໂຍງໄດ້ວ່າ ລະບົບພະນັກງານທີ່ທ່ານ ທໍ່ຕູ້ຢາ ວາງຮາກຖານໄວ້ ແມ່ນກຸນແຈທີ່ເຮັດໃຫ້ ສປປ ລາວ ມີຄວາມສະຫງົບມາເຖິງທຸກມື້ນີ້. ແນວໂຮມທີ່ເຂັ້ມແຂງ, ການທີ່ພະນັກງານທຸກເຜົ່າເຮັດວຽກຮ່ວມກັນໃນທຸກຂັ້ນຕອນ, ເຮັດໃຫ້ເກີດຊະຕາກຳຮ່ວມກັນທີ່ບໍ່ມີສັດຕູໃດຈະມາແບ່ງແຍກໄດ້. ມໍລະດົກທາງປັນຍາ, ໂຮງຮຽນ ມສ ຕູ້ຢາ ແລະ ໂຮງຮຽນກິນນອນຊົນເຜົ່າຕ່າງໆ ຄືສະຖານທີ່ຫຼໍ່ຫຼອມໃຫ້ລູກຫຼານໄດ້ຮຽນຮູ້ການຢູ່ຮ່ວມກັນຕັ້ງແຕ່ຍັງນ້ອຍ. ມໍລະດົກທາງການສຶກສາ ມສ ຕູ້ຢາ ເມືອງໜອງແຮດ. ສັນຍະລັກທີ່ຈັບຕ້ອງໄດ້ຂອງວິໄສທັດນີ້ ຄືການສ້າງຮາກຖານການສຶກສາໃນເຂດທີ່ຫ່າງໄກສອກຫຼີກ. ໂຮງຮຽນ ມສ ຕູ້ຢາ ຕັ້ງຢູ່ເມືອງໜອງແຮດ, ຊຶ່ງເປັນການຢືນຢັນວ່າ ເພິ່ນຕ້ອງການໃຫ້ລູກຫຼານຊົນເຜົ່າໄດ້ຮັບການສຶກສາຢູ່ໃກ້ບ້ານເກີດ. ການສ້າງເຈົ້າຂອງປະເທດຊາດ ຜ່ານລະບົບການສຶກສາທີ່ເພິ່ນວາງຮາກຖານໄວ້ ໄດ້ເຮັດໃຫ້ພີ່ນ້ອງຊົນເຜົ່າມົ້ງ ແລະ ເຜົ່າອື່ນໆ ກາຍເປັນເຈົ້າຂອງປະເທດຊາດທີ່ແທ້ຈິງ ໂດຍການເຂົ້າໄປມີບົດບາດໃນທຸກຂັ້ນຕອນຂອງການບໍລິຫານລັດ. ນີ້ບໍ່ແມ່ນພຽງແຕ່ສິ່ງກໍ່ສ້າງ, ແຕ່ແມ່ນໝາກຫົວໃຈຂອງການສ້າງຊັບພະຍາກອນມະນຸດ. ຮາກຖານຢູ່ບ່ອນທຳອິດ, ການທີ່ໂຮງຮຽນຕັ້ງຢູ່ເມືອງໜອງແຮດ, ຊຶ່ງເປັນເຂດໝັ້ນປະຕິວັດທີ່ສຳຄັນ, ສື່ໃຫ້ເຫັນວ່າເພິ່ນຕ້ອງການປ່ຽນເຂດພູດອນທີ່ຫ່າງໄກສອກຫຼີກ ໃຫ້ກາຍເປັນບໍ່ເກີດແຫ່ງປັນຍາ. ສູນລວມແຫ່ງອຸດົມການ, ໂຮງຮຽນແຫ່ງນີ້ໄດ້ສ້າງບຸກຄະລາກອນ ແລະ ພະນັກງານຫຼັກແຫຼ່ງຈຳນວນຫຼວງຫຼາຍ ທີ່ໄດ້ອອກມາຮັບໃຊ້ຊາດໃນຫຼາຍຂົງເຂດ, ບໍ່ວ່າຈະເປັນການເມືອງ, ການທະຫານ ແລະ ການພັດທະນາເສດຖະກິດສັງຄົມ. ວິໄສທັດ 1000 ປີທີ່ຈັບຕ້ອງໄດ້. ໃນພອດແຄສ ທ່ານສາມາດເຊື່ອມໂຍງໄດ້ວ່າ ລະບົບພະນັກງານທີ່ທ່ານ ທ ຕູ້ຢາ ວາງຮາກຖານໄວ້ ແມ່ນກຸນແຈທີ່ເຮັດໃຫ້ ສປປ ລາວ ມີຄວາມສະຫງົບມາເຖິງທຸກມື້ນີ້. ແນວໂຮມທີ່ເຂັ້ມແຂງ, ການທີ່ພະນັກງານທຸກເຜົ່າເຮັດວຽກຮ່ວມກັນໃນທຸກຂັ້ນຕອນ ເຮັດໃຫ້ເກີດຊະຕາກຳຮ່ວມກັນທີ່ບໍ່ມີສັດຕູໃດຈະມາແບ່ງແຍກໄດ້. ມໍລະດົກທາງປັນຍາ, ໂຮງຮຽນ ມສ ຕູ້ຢາ ແລະ ໂຮງຮຽນກິນນອນຊົນເຜົ່າຕ່າງໆ ຄືສະຖານທີ່ຫຼໍ່ຫຼອມໃຫ້ລູກຫຼານໄດ້ຮຽນຮູ້ການຢູ່ຮ່ວມກັນຕັ້ງແຕ່ຍັງນ້ອຍ. ວິໄສທັດຂອງທ່ານ ທ ຕູ້ຢາ ໄຊຈູ ສອນໃຫ້ເຮົາຮູ້ວ່າ ການຮັກຊາດທີ່ດີທີ່ສຸດ ຄືການສ້າງຄົນໃຫ້ມີຄວາມຮູ້, ເພາະແຜ່ນດິນອາດຈະຖືກຍາດແຍ່ງໄດ້, ແຕ່ຄວາມຮູ້ ແລະ ກຽດສັກສີທີ່ຢູ່ໃນຕົວຄົນ ກໍຈະບໍ່ມີໃຜສາມາດຍາດເອົາໄປໄດ້. ແລະ ນີ້ຄືສິ່ງທີ່ຈະເຮັດໃຫ້ຊາດລາວໝັ້ນຄົງໄປອີກ 1000 ປີ. ຂົງເບັງອາດຈະວາງແຜນຮົບໄດ້ຢ່າງຮູ້ຟ້າດິນ, ແຕ່ທ່ານ ທ ຕູ້ຢາ ວາງແຜນສ້າງຄົນທີ່ຢູ່ເໜືອກວ່າການເວລາ. ການສືບທອດທີ່ບໍ່ມີວັນສິ້ນສຸດ, ເພິ່ນເຮັດໃຫ້ເຫັນວ່າ ການສ້າງໂຮງຮຽນ ແລະ ການສ້າງລະບົບພະນັກງານ ຄືການຫວ່ານແກ່ນພັນທີ່ຈະເຕີບໃຫຍ່ ແລະ ອອກດອກອອກຜົນໄປອີກຫຼາຍຊົ່ວອາຍຸຄົນ. ຄວາມສາມັກຄີຜ່ານການຮຽນຮູ້. ຢູ່ໃນໂຮງຮຽນ ແລະ ລະບົບພະນັກງານ, ທຸກຊົນເຜົ່າໄດ້ຮຽນຮູ້ຮ່ວມກັນ, ເຂົ້າໃຈກັນ ແລະ ກາຍເປັນພັນທະມິດແຫ່ງສາຍເລືອດທີ່ແຂງແກ່ງ, ຍ້ອນມີອຸດົມການ ແລະ ຄວາມຮູ້ໃນລະດັບດຽວກັນ. ທ່ານຄິດວ່າໃນການເຮັດວຽກ ຫຼື ການບໍລິຫານຂອງທ່ານ, ທ່ານໄດ້ວາງແຜນເພື່ອລຸ້ນຕໍ່ໄປແລ້ວບໍ່? ວິໄສທັດ 1000 ປີຂອງທ່ານ ທ ຕູ້ຢາ ສອນໃຫ້ເຮົາຮູ້ວ່າ ການສ້າງສິ່ງທີ່ຍິ່ງໃຫຍ່ບໍ່ໄດ້ຈົບລົງທີ່ຊົ່ວອາຍຸຂອງເຮົາ. ລອງຄອມເມັນແລກປ່ຽນແນວຄິດການສ້າງຄົນຂອງທ່ານນຳກັນແດ່ເດີ້.